ພາທ່ານໄປຮູ້ຈັກກັບຕາດຂະມຶດ ແຫຼ່ງທ່ອງທ່ຽວທຳມະຊາດຂອງແຂວງຈຳປາສັກ. ແຂວງຈຳປາສັກເປັນແຂວງໜຶ່ງທີ່ວ່າມີຄວາມອຸດົມສົມບູນທາງດ້ານທຳມະຊາດ, ແມ່ນ້ຳລຳເຊ ແລະ ປ່າໄມ້, ໂດຍສະເພາະແມ່ນເມືອງປາກຊອງ ກໍເປັນເມືອງໜຶ່ງທີ່ມີປ່າໄມ້ອຸດົມສົມບູນ, ອາກາດຊຸ່ມເຢັນຕະຫຼອດປີ ແລະ ມີນ້ຳຕົກຕາດທີ່ງົດງາມ, ດຶງດູດນັກທ່ອງທ່ຽວໄດ້ຫຼາຍສົມຄວນ. ໜຶ່ງໃນນັ້ນກໍແມ່ນນ້ຳຕົກຕາດຂະມຶດ, ເຊິ່ງເປັນໜຶ່ງນ້ຳຕົກຕາດທີ່ຍັງຄວາມອຸດົມສົມບູນຂອງຊີວະນານາພັນ, ມີປ່າໄມ້ຂຽວອ້ອມຮອບ, ກໍ່ໃຫ້ເກີດຄວາມງົດງາມ. ຕາດຂະມຶດຕັ້ງຢູ່ບ້ານໜອງຫຼວງ, ເມືອງປາກຊອງ, ແຂວງຈຳປາສັກ, ຫ່າງຈາກເທດສະບານເມືອງປາກຊອງປະມານ 10 ກິໂລແມັດ. ເສັ້ນທາງເຂົ້າໄປຫາຕາດແມ່ນສະດວກສະບາຍ, ເປັນນ້ຳຕົກຕາດທີ່ສູງຊັນ ແລະ ມີຫຼາຍຊັ້ນ, ຊ່ອນຕົວຢູ່ໃນກາງປ່າສະຫງວນແຫ່ງຊາດດົງຫົວສາວ. ຕາດຂະມຶດນັບວ່າເປັນອີກໜຶ່ງສະຖານທີ່ທ່ອງທ່ຽວທີ່ສ້າງຄວາມຕື່ນຕາຕື່ນໃຈໃຫ້ກັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ໂດຍແຕ່ລະມື້ມີນັກທ່ອງທ່ຽວໄປທ່ຽວເປັນຈຳນວນຫຼາຍ ແລະ ນັກທ່ອງທ່ຽວນິຍົມໄປຫຼາຍທີ່ສຸດໄລຍະລະດູຝົນ ເພາະວ່ານ້ຳຈະຫຼາຍ ເຮັດໃຫ້ຕາດນັ້ນງົດງາມຫາອັນປຽບບໍ່ໄດ້. ແລະ ອີກຢ່າງໜຶ່ງ, ຄວາມພິເສດຂອງສະຖານທີ່ນັ້ນ ທີ່ນັກທ່ອງທ່ຽວໄປຮອດແລ້ວພາດບໍ່ໄດ້ກໍຄື ຈະຕ້ອງໄດ້ຂີ່ສະລິງເພື່ອຊົມນ້ຳຕົກຕາດ ໂດຍຜ່ານນ້ຳຕົກຕັ້ງແຕ່ຊັ້ນເທິງລົງຮອດຊັ້ນລຸ່ມສຸດ, ໝາຍຄວາມວ່າລວມທັງໝົດມັນມີແປດເສັ້ນດ້ວຍກັນເນາະ. ສ່ວນດ້ານລຸ່ມຂອງນ້ຳຕົກຕາດ ຍັງມີເຮືອນຕົ້ນໄມ້ໄວ້ບໍລິການນັກທ່ອງທ່ຽວໄດ້ພັກຜ່ອນ, ຊົມທຳມະຊາດທີ່ຫາອັນປຽບບໍ່ໄດ້. ໃນນັ້ນກໍຍັງມີກາເຟໄວ້ຄອຍບໍລິການລູກຄ້າ, ຜ່ອນຄາຍຄວາມອິດເມື່ອຍກັບບັນຍາກາດທີ່ອ້ອມຮອບໄປດ້ວຍປ່າໄມ້ອັນຂຽວງາມອຸ້ມທຸ່ມ ແລະ ກໍຍັງເປັນຈຸດນັດພົບກັນລະຫວ່າງແມ່ນ້ຳສອງສາຍທີ່ໄຫຼມາຈາກຕາດຂະມຶດ ແລະ ຕາດເສືອ. ສຳລັບນັກທ່ອງທ່ຽວທີ່ມາຮອດສະຖານທີ່ນັ້ນແລ້ວ ແມ່ນສາມາດເຂົ້າຮ່ວມກິດຈະກຳຍ່າງປ່າຈາກສະຖານທີ່ພັກໄປນ້ຳຕົກຕາດເສືອ, ນ້ຳຕົກຕາດທີ່ສວຍງາມອີກແຫ່ງໜຶ່ງທີ່ມີຄວາມສູງປະມານ 40 ແມັດ, ສາມາດຍ່າງລອດຜ່ານນ້ຳຕົກຕາດໄດ້ອີກດ້ວຍ. ສຳລັບທ່ານໃດມັກສາຍລຸຍ ກໍຖືວ່າບໍ່ຄວນພາດກັບຕາດຂະມຶດແຫ່ງນີ້ ທ່ານຜູ້ຟັງ. ຟັງແລ້ວກໍເປັນຕາຢາກໄປເນາະ. ທ່ານໃດທີ່ເຄີຍໄປທາງແຂວງຈຳປາສັກ ກໍອາດຈະຍັງບໍ່ຮອດຕາດຂະມຶດກໍມີ. ສະນັ້ນທ່ານໃດທີ່ວ່າໄປຮອດແລ້ວ ຍັງບໍ່ໄດ້ໄປສຳຜັດກັບທຳມະຊາດທີ່ສວຍງາມແບບນີ້ ຢ່າລືມໄປສຳຜັດໄດ້. ຕາດຂະມຶດຕັ້ງຢູ່ບ້ານໜອງຫຼວງ ເມືອງປາກຊອງ ແຂວງຈຳປາສັກ. ຂອບໃຈມິດລາຍການທຸກທ່ານ ຕິດຕາມແຕ່ຕົ້ນຮອດທ້າຍລາຍການ.